ພີ່ນ້ອງລູກຫຼານ ມື້ນີ້ຊິບົດນ້ຳອີກແລ້ວບັດນີ້. ນີ້ຊິລ້າງມັນກ່ອນເດີພີ່ນ້ອງ. ເຫັນບໍ່? ເຄື່ອງບົດແລ້ວນີ້ໄດ໋ ເຫັນບໍ່ພີ່ນ້ອງ? ຫົວແຄຣອດ ອັນນີ້ແຄຣອດແຫຼະ ບັກນັດ ນີ້ບັກນັດພີ່ນ້ອງ ຂີງ ອັນນີ້ ອັນນີ້ແມ່ນຕັງຊາຍພີ່ນ້ອງ ນີ້ ອັນນີ້ອັນແອັບໂປ້ ອັນນີ້ໝາກອັນນ່າ ຈັກໝາກຫຍັງ ອັນນີ້ໝາກນ້ຳມົດບໍ່ ຄືຊິແມ່ນ. ອັນນີ້ກໍແຄຣອດ ອັນນີ້ກໍໝາກເລັ່ນໃຫຍ່ນີ້ພີ່ນ້ອງ ບົດ ຊິຕ້ອງລ້າງກ່ອນເດີພີ່ນ້ອງ. ລ້າງກ່ອນເດີພີ່ນ້ອງ ລູກຫຼານທຸກຄົນ. ເດ້ ລ້າງແລ້ວກໍເອົານ້ຳສົ້ມນີ້ພີ່ນ້ອງໃສ່ ເອົາເປັ່ງນ້ຳໃສ່ຊາມ ແລ້ວກໍຊິດນ້ຳສົ້ມໃສ່ຈັກສອງສາມຢົດລົງໄປ ແຊ່ໄວ້ຈັກ 5 ນາທີ 10 ນາທີກໍໄດ້ ຫຼືວ່າເຫິງໄປ ເຫິງກ່ອນຫັ້ນກໍໄດ້ພີ່ນ້ອງນະ. ໃສ່ນ້ຳສົ້ມນີ້ ຂ້າເຊື້ອຊະກ່ອນ ຂ້າເຊື້ອ ຂ້າພະຍາດຊະກ່ອນ ຊິດໆໃສ່ແລ້ວກໍແຊ່ໄວ້ ແລ້ວເຮົາຈັ່ງມາລ້າງ. ລ້າງແລ້ວ ເຮົາເອົາໃຫ້ມັນສະເດັດນ້ຳໜ້ອຍໜຶ່ງ ແລ້ວເຮົາຈັ່ງມາບົດບາດນີ້ພີ່ນ້ອງ. ເດີ ເຮັດໃຫ້ມັນສະອາດຈັກໜ້ອຍພີ່ນ້ອງ ຕ້ອງແຊ່ໄວ້ຊະກ່ອນ ນ້ອງເອີຍ. ອັນນີ້ບອກຕາມຂັ້ນຕອນໄດ໋ ແຕ່ແຄຣອດນີ້ ຄັນເຮົາຢາກລອກກໍໄດ້ ເຮົາບໍ່ຢາກລອກກໍໄດ້ ແຕ່ວ່າເຮົາຕ້ອງໃຊ້ແນວຫຸກ ໃຊ້ບຸລົດຫຸກກໍໄດ້ ຫຸກ ຫຸກ ຫຸກອອກ ຫຸກໃຫ້ມັນນັ້ນສະອາດກ່ອນ. ອັນນີ້ຄືກັນ ເຮົາຢາກລອກກໍໄດ້ ບໍ່ຢາກລອກກໍໄດ້ ເຮົາຫຸກແບບນີ້ ເອົາບຸລົດຫຸກໃຫ້ມັນກ້ຽງ ໃຫ້ມັນສະອາດ ແລ້ວກໍລ້າງທຸກແນວຫັ້ນແຫຼະພີ່ນ້ອງເອີຍ. ແນວໃດມັນຊິສະອາດ ເຮົາລ້າງແຊ່ໄວ້ ແລ້ວກໍ 10 ນາທີ 20 ນາທີ ແລ້ວເຮົາກໍລ້າງໃຫ້ມັນສະອາດ ເຮົາກໍເອົາອອກມາໃຫ້ມັນສະເດັດນ້ຳ ສະເດັດນ້ຳແລ້ວເຮົາກໍ ອັນນ່າ ຕ້ອງຕັດໄດ໋ພີ່ນ້ອງເອີຍ ຈັກເຮົາມັນບໍ່ແຮງ ຕ້ອງຕັດ ໃຊ້ມີດນີ້ຈັດ ຕັດນີ້ ຕັດ ຕັດແລ້ວກໍຜ່າໄດ໋ພີ່ນ້ອງ. ນີ້ໃສ່ ເຫັນບໍ່? ຕັດແລ້ວເຮົາກໍຜ່າ ເຫັນບໍ່? ຜ່າຈັ່ງຊີ້ພີ່ນ້ອງ ເບິ່ງເອົາລູກຫຼານເດ້ ຂັ້ນຕອນອັນນີ້ ເຮັດເປັນຂັ້ນຕອນໃຫ້ເບິ່ງ ນີ້ກໍຜ່າ ຜ່າແບບນີ້ ມັນໃຫຍ່ແລ້ວເຮົາກໍຜ່າ ເພາະວ່າຈັກເຮົາມັນນ້ອຍໆເດ້ພີ່ນ້ອງ. ຈັກເຮົາມັນບໍ່ໃຫຍ່ ບໍ່ ມັນ ຫຼືວ່າເຮົາຕ້ອງຮັກສາຈັກພ້ອມໄດ໋ພີ່ນ້ອງ. ເພາະວ່າຢ້ານມັນຕາຍພີ່ນ້ອງ. ເບິ່ງ ເອົາຈັກມາໃຫ້ເບິ່ງກໍເດີ ເດ້ ເດ້ ຈັກກໍໄດ້ພີ່ນ້ອງ ເພາະວ່າເຮົາຕ້ອງຜ່າ ປາດໃຫ້ມັນ ປາດນີ້ໃຫ້ມັນລົ້ມນີ້ພີ່ນ້ອງ. ໃຫ້ມັນລົ້ມຕົວນີ້ ເຮົາຕ້ອງປາດນີ້ແຫຼະ ຈັກມັນສະກັດເອົາແຕ່ນ້ຳໄດ໋ພີ່ນ້ອງ ມັນບໍ່ໄດ້ເອົາໄດ໋ ອັນຂີ້ມັນ ກິນແຕ່ນ້ຳມັນໄດ໋. ແຕ່ວ່າຂີ້ມັນ ຄັນໃຜມີສະໝອງເຮັດແນວອື່ນກໍເຮັດໄດ້ ກິນໄດ້ພີ່ນ້ອງ ເຮັດກິນໄດ້ ມັນບໍ່ໄດ້ອັນນັ້ນ ເສຍຫາຍຫຍັງ. ຄັນເຮົາມີຫົວວ່າເຮັດ ເຮັດອັນນັ້ນ ເຮັດອັນນີ້ ເຮັດຂະໜົມບໍ ເຮັດອັນນັ້ນນີ້ມາປົນກັນໃສ່ ແລ້ວເຮົາກໍ ນີ້ ປາດແບບນີ້ແຫຼະພີ່ນ້ອງ. ແຕ່ໝາກນັດນີ້ ຕາມຂ້ອຍພິສູດເຮັດເບິ່ງແລ້ວ ເຮົາຢາກເອົາອອກກໍໄດ້ ອັນນີ້ ອັນກາບມັນນີ້ ເຮົາບໍ່ຢາກເອົາອອກກໍໄດ້ ເພາະວ່າເຮົາບໍ່ໄດ້ກິນຂີ້ມັນ ເຮົາກິນນ້ຳມັນ ໃຫ້ມັນສະອາດ. ຄັນວ່າເຮົາຢາກເອົາອອກກໍໄດ້ ມັນກໍບໍ່ເປັນຫຍັງພີ່ນ້ອງ. ນັ້ນເດ້ ເຮົາກາບມັນອອກ ນີ້ເຮົາກໍຜ່າແບບນີ້ແຫຼະພີ່ນ້ອງເອີຍ. ເຮົາກໍຕັດແບບນີ້ແຫຼະນີ້ ຕັດໃຫ້ມັນອັນນ້ອຍໆ ເຫັນບໍ່ ເຫັນບໍ່? ອັນນີ້ເຮົາກໍຖິ້ມລົງໃສ່ນີ້ກໍໄດ້. ເຮົາຢາກເອົາໄປໃສ່ສວນພີ່ນ້ອງ ເພາະວ່າອັນນີ້ມັນຂຶ້ນກັບເຮົາເອງ ມັນບໍ່ໄດ້ຂຶ້ນກັບອີ່ຫຍັງ. ນີ້ ຄັນເຮົາບໍ່ຢາກອັນເອົາກາບມັນອອກ ເຮົາກໍເຮັດຈັ່ງຊີ້ ປາດຄືກັນ ຄືເກົ່າຫັ້ນແຫຼະ. ແຕ່ຕ້ອງລ້າງໃຫ້ມັນດີໄດ໋ພີ່ນ້ອງເອີຍ. ມັນອັນນີ້ ນີ້ມັນອັນນັ້ນໄດ໋ ມັນຄາຍໄດ໋ ແຕ່ວ່າມັນບໍ່ເປັນຫຍັງດອກ ເຮົາເອົາກິນນ້ຳມັນ ແລ້ວສ່ວນສຳຄັນແລ້ວແມ່ນເອົາອອກຫັ້ນແຫຼະດີພີ່ນ້ອງ. ມັນຈັ່ງບໍ່ອັນນັ້ນ ຄາຍ ເອົາອອກໄປກໍໄດ້ນີ້ ເພາະວ່າມັນບໍ່ໄດ້ອຶດດອກພີ່ນ້ອງ ມັນຂຶ້ນກັບຄົນດຸຄົນຂີ້ຄ້ານຫັ້ນແຫຼະ. ແລ້ວຄັນຮັກສາສຸຂະພາບແລ້ວບໍ່ຕ້ອງຂີ້ຄ້ານດອກ ເຮັດໃຫ້ມັນສະອາດ ໂຕເອງກໍໂອເຄລະພີ່ນ້ອງເອີຍ. ນີ້ ສະອາດ ເຮົາກິນເຮົາເອງເດ້ ບໍ່ໄດ້ແມ່ນໃຜມາກິນນຳເຮົາເດ້. ສະເພາະເຮົາເອງນີ້ ບໍ່ ຂີງນີ້ເຮົາກໍປາດຄືກັນພີ່ນ້ອງ ໃຫ້ມັນລົມກັບຈັກຫັ້ນແຫຼະ. ນີ້ ເຫັນບໍ່ ປາດໃຫ້ມັນນ້ອຍໆແບບນີ້ ພີ່ນ້ອງເອີຍ. ນີ້ ໂຕນີ້ເຮົາກໍປາດຄືກັນ. ໂຕນີ້ຄັນເຮົາຢາກເປາະລອກກໍໄດ້ ບໍ່ຢາກລອກກໍໄດ້ ເປືອກມັນໂອເຄຢູ່. ຄັນເຮົາກິນລ້າໆຫັ້ນ ປອກໄດ້ພີ່ນ້ອງເອີຍ ມັນຈັ່ງແຊບ ພີ່ນ້ອງລູກຫຼານ. ເຫັນບໍ່? ນີ້ ປາດແບບນີ້ແຫຼະພີ່ນ້ອງເອີຍ. ໃຊ້ເວລາ ເພາະວ່າເຮົາບໍ່ໄດ້ມີວຽກຫຍັງດອກ ເຮົາກໍເຮັດກິນເຮົາເອງ. ຍາມມື້ເຊົ້າຂຶ້ນມາ ເອັກເຊີຊອກເຊີຊາຍ ແລ້ວກໍກິນ ເຮັດກິນພີ່ນ້ອງ ລູກຫຼານ. ນີ້ ເຮັດໄປຕາມຂັ້ນຕອນ ແລ້ວບໍ່ໄດ້ພ້າວວຽກໄປໃສດອກ ມີແຕ່ເຮັດກິນເຮົາເອງ. ເຖົ້າແລ້ວເດ້ ເຮັດອັນນັ້ນ ອອກກິນວຽກບຳນານແລ້ວ ເຮົາກໍເຮັດໄດ້ນີ້ແຫຼະ ຮັກສາເຈົ້າຂອງຫັ້ນແຫຼະພີ່ນ້ອງ. ນີ້ ເຫັນບໍ່? ນີ້ ໂຕໃດມັນໃຫຍ່ເຮົາກໍປາດ ໂຕໃດມັນນ້ອຍເຮົາກໍບໍ່ປາດຫັ້ນແຫຼະພີ່ນ້ອງ. ອັນນີ້ເຮັດຕາມຂັ້ນຕອນໃຫ້ເບິ່ງໄດ໋ພີ່ນ້ອງເອີຍ ເຫັນບໍ່? ນີ້ ນີ້ ແລ້ວແລ້ວບັດນີ້ ປາດແລ້ວແລ້ວບັດນີ້ພີ່ນ້ອງ. ປາດລຽບຮ້ອຍແລ້ວ ກໍບາດນີ້ກໍມີແຕ່ເຮົາອອກມາໃຫ້ມັນສະເດັດນ້ຳແລ້ວບາດນີ້ ສະເດັດນ້ຳຈັກໜ້ອຍ. ນີ້ກໍເອົາກະທຸງອອກມາພີ່ນ້ອງ ກະທຸງອ່າງນີ້ແຫຼະ ນີ້ກະທຸງນີ້ແຫຼະ. ເຫັນບໍ່? ເຫັນບໍ່ພີ່ນ້ອງລູກຫຼານ? ນີ້ ຕາມຂັ້ນຕອນ ອັນນີ້ເຮັດຕາມຂັ້ນ ໃຫ້ເບິ່ງ ພີ່ນ້ອງເອີຍ. ນີ້ ພວກນີ້ເຮົາຈະເອົານ້ຳໃສ່ ເພາະວ່າອັນນີ້ມັນລ້າງຫຼາຍໆນ້ຳແລ້ວໄດ໋ພີ່ນ້ອງ ຈັ່ງມາອັນນັ້ນ ອັນນີ້ເຮັດອັນນັ້ນໃຫ້ລູກຫຼານພີ່ນ້ອງເບິ່ງຊື່ໆ ວ່າເຮັດແບບໃດ ຕັ້ງຕົ້ນແບບໃດຫັ້ນນະ. ນີ້ ນີ້ ເອົາມາໃສ່ນີ້ເນາະ ນີ້ ເອີຍ ນີ້ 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 ຮຽບຮ້ອຍບັດນີ້. ນີ້ ຮຽບຮ້ອຍເລີຍເດ້ພີ່ນ້ອງ ລ້າງຂັ້ນຕອນນີ້ ນີ້ ເດ້ ເດ້ພີ່ນ້ອງ ເຫັນບໍ່? ປາໃຫ້ມັນສະເດັດນ້ຳໜ້ອຍໜຶ່ງ ແລ້ວກະຈັ່ງບົດພີ່ນ້ອງ ບົດນີ້ແຫຼະຈັກເຮົາ. ໂອເຄ ບໍ່ທັນໄດ້ເຮັດໄລຍະນີ້ ລ້າງ ທຳຄວາມສະອາດມັນແຫຼະ. ມີແຕ່ຖ້າໃຫ້ມັນສະເດັດນ້ຳໜ້ອຍໜຶ່ງ ເຮົາຈັ່ງບົດພີ່ນ້ອງ. ໂອເຄ ໂຊກດີເດີ ບາຍເດີ. ເດ້ ບົດນ້ຳໄປນຳ ແລ້ວກະໜຶ້ງເຂົ້າໄປນຳ ເພາະວ່າມັນຢູ່ໃກ້ໆກັນເດ້ພີ່ນ້ອງ. ອັນນີ້ກະບ່ອນອັນລ້າງ ອັນນີ້ກະບ່ອນໜຶ້ງເຂົ້າ ເຕົາໜຶ້ງເຂົ້າ. ໜຶ້ງເຂົ້າໄປນຳ ແລ້ວກະອັນນ່າ ເຮັດໄປນຳ ວຽກໄປນຳນີ້ ຊິກເຂົ້າເນາະ ນີ້ ເຫັນບໍ່? ມັນເຮັດໄດ້ຫຼາຍວຽກພີ່ນ້ອງ. ຕື່ນຂຶ້ນມາຍາມເຊົ້າ ດຽວນີ້ເຮົາກະ 7 ໂມງ 45 ນາທີ ກະເລີຍເຮັດໄປຫຼາຍໆແນວພີ່ນ້ອງເອີຍ. ເພາະວ່າມັນໄດ້ບໍ່ມີວຽກຫຍັງເດ້ ຢູ່ແຕ່ເຮືອນ ເບິດມື້ເບິດເວັນ ໄປໃສກະບໍ່ໄດ້ ເພາະວ່າມັນໜາວ ບໍ່ໄດ້ອອກອາກາດທາງນອກໃຫ້ເບິ່ງເຫິງແຫຼະ. ບາງເທື່ອມື້ນີ້ຊິອອກໄປຫາຖ່າຍເອົາແຖວນອກ ອາກາດມັນກະອັນນັ້ນຂຶ້ນແດ່ໜ້ອຍໜຶ່ງແລ້ວ ຮ້ອນຂຶ້ນໜ້ອຍໜຶ່ງແລ້ວພີ່ນ້ອງ. ໂອເຄ ຍັງວ່າເຮັດໃຫ້ເບິ່ງແຕ່ລະເຊົ້າຂຶ້ນມາ. ບາດນີ້ຫຼັງຈາກນີ້ແລ້ວກະ ຄັນຢາກກິນກາເຟກະກິນກາເຟເດ້ພີ່ນ້ອງເອີຍ. ເຫັນເດ້ ໝໍ້ກາເຟກະໃກ້ໆນີ້ເດ້ ເຫັນບໍ່? ເດ້ ໝໍ້ກາເຟກະໄດ້ພີ່ນ້ອງ. ໝໍ້ຕົ້ມກາເຟນີ້ ພີ່ນ້ອງເອີຍ. ເຫັນບໍ່? ເດ້ ໝໍ້ກາເຟອັນນີ້ ເຫັນບໍ່? ເປັນອາຍຕວດໆຂຶ້ນ ກາເຟກະຢູ່ໃກ້ໆນີ້ແຫຼະພີ່ນ້ອງ. ນີ້ ນີ້ກາເຟກະໄດ້ ນີ້ແຫຼະ ເຫັນບໍ່ພີ່ນ້ອງ? ກາເຟກະໃກ້ໆນີ້ ນີ້ ຂາຍອອກມາເຕັມຢູ່ນີ້ເດ້. ນີ້ບ່ອນກາເຟກະໄດ້ພີ່ນ້ອງ. ຈອກກະຢູ່ໃກ້ໆຫັ້ນ ພີ່ນ້ອງເອີຍ. ມັນອັນນ່າ ເອົາມາໄວ້ໝໍ້ມືພີ່ນ້ອງ. ນີ້ ນີ້ກາເຟກະໄດ້ ມີທຸກຊະນິດ ຫຼາຍຊະນິດພີ່ນ້ອງ. ກາເຟ ຊາຢູ່ນຳກັນ ພີ້ ພວກນີ້ກະຊານີ້ ຢູ່ນຳກັນ. ມັກແບບໃດ ກາເຟ ພວກກາເຟດຳກະເດ້ພີ່ນ້ອງ ເດ້ ນີ້ກາເຟດຳ ອັນນີ້ກາເຟ ອັນບໍ່ແມ່ນກາເຟສຳເລັດຮູບ ອັນນີ້ສຳເລັດຮູບ ແຕ່ວ່າຫັ້ນດຳ ເດ້. ຖ້າອັນນີ້ກະຊາຄືກັນພີ່ນ້ອງ. ເຮົາຊື້ມາຕຽມໄວ້ເບິດແລ້ວເດ້ ຢາກກິນແລ້ວກະກິນໂລດເດ້ພີ່ນ້ອງ. ພີ້ ພວກນີ້ກະນ້ຳເຜິ້ງ ແຖວນີ້ນ້ຳເຜິ້ງ ມີຄົບຊຸດແລ້ວພີ່ນ້ອງ. ອ້າວ ຖ່າຍໃຫ້ພີ່ນ້ອງລູກຫຼານເບິ່ງຕອນບົດໄດ້ບາດນີ້ພີ່ນ້ອງ. ຂັ້ນຕອນບົດໄດ້ພີ່ນ້ອງເອີຍບາດນີ້. ອ້າວ ດັງຈັກໜ້ອຍໜຶ່ງເດີພີ່ນ້ອງເດີ. ເດີ ເດີຈັກ ເດ້ພີ່ນ້ອງ ປ້ອນໃສ່ນີ້ໂລດ. ປ້ອນເທື່ອລະອັນເທື່ອລະແນວ ແລະປ້ອນສັບກັນພີ່ນ້ອງ ສັບໃຫ້ມັນປົ່ນມັນ. ປ້ອນສັບກັນ ມັນຈັ່ງອັນ ໂຕໃດມັນໃຫຍ່ເຮົາກະປາດພີ່ນ້ອງ. ເນາະ ປ້ອນສັບກັນ. ນີ້ກະໝາກນັດນີ້ພີ່ນ້ອງ ເຫັນບໍ່? ໂຕນີ້ຫັ້ນແມ່ນອັນດອກສົ້ມພໍດີເດ້ພີ່ນ້ອງ ອັນນີ້ເດ້ ເຫັນບໍ່? ຊິເອົາອັນນັ້ນ ແຊ່ເອົານ້ຳມັນປົນປະສົມກັບພວກນີ້ພີ່ນ້ອງ ໂຕນີ້ ນີ້ເນາະ ນີ້ ຊິເອົານ້ຳທີ່ເຮົາບົດນີ້ມາປະສົມໂຕນີ້ ແຊ່ໄວ້ຈັກໜ້ອຍມັນກໍອອກພີ່ນ້ອງ ແລ້ວເຮົາກໍຈັ່ງເອົາປະສົມອັນນ່າກັນຫຼາຍໆ ແຊ່ໄວ້ຊື່ໆ ພີ່ນ້ອງ ເຫັນບໍ່? ນີ້ ແຊ່ໄວ້ຈັກໜ້ອຍມັນກໍແດງອອກມາແລ້ວ ບາດນີ້ເຮົາບົດພວກນີ້ແລ້ວ ເຮົາກໍຕອງ ເອົາໂຕນີ້ຕອງ ຕອງເອົາແຕ່ນ້ຳມັນມາຖອກປົນກັບພວກນີ້ພີ່ນ້ອງ ໂຕນີ້ເອົາແນວຕອງນີ້ ພີ່ນ້ອງເອີຍ ແຕ່ວ່າປະສົມເຂົ້າກັນມັນຫຼາຍແນວ ມັນຈັ່ງເປັນຢາດີພີ່ນ້ອງ. ເອົາ ເບິ່ງໄປນຳກັນພີ່ນ້ອງເອີຍ ບົດກິນພໍມີແຮງເນາະ ຍາມມື້ເຊົ້າກິນ ເຮົາກິນກ່ອນ ເຮົາບໍ່ທັນກິນເຂົ້າພີ່ນ້ອງ ມັນຈັ່ງເປັນຢາດີ. ແຕ່ກໍເປັນຢາຢູ່ ກິນຕອນອັນນັ້ນ ນັ້ນກໍໄດ້ ແຕ່ວ່າຕອນນີ້ສຳຄັນ ພີ່ນ້ອງ ຕອນນີ້ມັນຊິດີກ່ອນ. ເບິ່ງ ລົດເນາະ ລົດ ຂ່າ ຂີງໃສ່ ມີຂ່າໃສ່ກໍໄດ້ພີ່ນ້ອງ ຄັນເຮົາຢາກໃສ່ ເຮົາບໍ່ຢາກ ເຮົາບໍ່ມັກ ເຮົາກໍບໍ່ໃສ່ພີ່ນ້ອງເອີຍ ມັນຂຶ້ນກັບເຮົາເອງດອກ. ເຮົາເຮັດ ເຮົາກິນເຮົາເອງ ພີ່ນ້ອງເອີຍ ເລືອກກິນ ກິນ ພີ່ນ້ອງລູກຫຼານ ອັນໃດມັນແຊບ ກໍເຮັດກິນ. ບຳລຸງຜູ້ເຖົ້າ ພີ່ນ້ອງເອີຍ. ບຳລຸງຜູ້ເຖົ້າ ໃຫ້ມີເຫື່ອມີແຮງ ພີ່ນ້ອງ ນ້ຳບຳລຸງຜູ້ເຖົ້າ ໂຕນີ້. ບຳລຸງຜູ້ເຖົ້າໃຫ້ມີເຫື່ອມີແຮງ. ເບິ່ງໄປນຳກັນລູກຫຼານເອີຍ ເບິ່ງເປັນໄປຕາມຂັ້ນຕອນດອກພີ່ນ້ອງ ອັນນີ້ ລູກຫຼານທຸກຄົນ. ມັນອອກມາເປືອງເດ້ພີ່ນ້ອງເອີຍ ຊິວ່າບໍ່ເປືອງໄດ໋ ຄັນບໍ່ເທົ່າ ບໍ່ຄືເຮົາບົດເປັນອັນ ໂຕອັນບົດອັນນັ້ນມັນຫັ້ນ ໂອເຄໂຕນັ້ນ ຄັນບົດເບິດຂີ້ມັນຫັ້ນພີ່ນ້ອງ. ຄືຊິໂອເຄແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງ ເບິ່ງ ເຫັນບໍ່ພີ່ນ້ອງ? ອ້າວ ເບິ່ງໄປ ລູກຫຼານ ມອດຈັກ ແຕ່ວ່າຍັງຊິບົດຢູ່ເດ້ພີ່ນ້ອງ ແປວ່າມັນເປັນສອງຂັ້ນຕອນ. ໂຕນີ້ໝາກເລັ່ນໃຫຍ່ ຊິເຮັດນ້ຳໝາກເລັ່ນໂຕນີ້ ໝາກເລັ່ນກັບຂີງກັບພວກນີ້ແຫຼະ ປະສົມເຂົ້າກັນພີ່ນ້ອງ. ແຕ່ວ່າອັນນັ້ນ ໂຕນີ້ຊະກ່ອນເດ້ ແຊ່ເອົານ້ຳມັນພີ່ນ້ອງ. ຂີ້ມັນອັນນີ້ ເອົາລົງໄປໃສ່ສວນພຸ້ນແຫຼະ ເອົາໄປປະໄວ້ນອກພຸ້ນ ບັດຍາມສວນແລ້ວກໍເອົາໄປໃສ່ສວນພີ່ນ້ອງ. ອ້າວ ໂອເຄ ຖ່າຍໃຫ້ເບິ່ງສ່ຳນີ້ຊະກ່ອນ ຈັກໜ້ອຍກໍຖ່າຍເດ້ພີ່ນ້ອງ. ຊິຕອງເອົານ້ຳໂຕນີ້ ເຫັນບໍ່ພີ່ນ້ອງ? ຕອງເອົານ້ຳອັນນີ້ມັນອອກໄດ້ພີ່ນ້ອງເອີຍ. ອັນນີ້ຖ້າເຮົາຢາກໃສ່ອັນນ້ຳຮ້ອນກໍໄດ້ ນ້ຳຮ້ອນກິນກໍເອງ ແຕ່ມັນກໍໄດ້ພີ່ນ້ອງ. ອັນນີ້ຂ້ອຍຢາກເອົາມາປະສົມ ພໍ່ໃຫຍ່ຢາກເອົາມາສົມເຂົ້າກັນໃຫ້ມັນອັນນັ້ນ ມັນອັນນັ້ນຫຼາຍຊະນິດພີ່ນ້ອງເອີຍ. ເຫັນບໍ່? ເປັນແບບນີ້ແຫຼະ ລູກຫຼານເອີຍ ບຳລຸງຜູ້ເຖົ້າ. ອັນນີ້ເອົາໄປແຊ່ນ້ຳກໍໄດ້ຄືເກົ່າ ແຊ່ນ້ຳ ໃສ່ນ້ຳຮ້ອນກິນກໍ ມັນກໍຍັງອັນນັ້ນຢູ່ເດ້ພີ່ນ້ອງ. ນີ້ ມາໄວ້ໃສ່ນ້ຳຮ້ອນກິນ ພີ່ນ້ອງເອີຍ. ນີ້ເດ້ ນ້ຳທີ່ເອົາບົດໄດ້ແລ້ວ ເອົາມາຖອກປະສົມກັບໂຕນີ້ບາດນີ້ພີ່ນ້ອງ. ນີ້ ຍັງ ເພາະວ່າຍັງຊິບົດອີກຢູ່ ນີ້ ເຫັນບໍ່ພີ່ນ້ອງ? ໂອ້ໂຫ ນີ້ ເຫັນບໍ່ພີ່ນ້ອງເອີຍ? ເອົາ ອັນນີ້ຊິເອົາໃຫ້ຕູ້ນັ້ນພີ່ນ້ອງ ນີ້ ເອົາໃຫ້ຕູ້ນັ້ນ. ລາວບໍ່ກິນຫຼາຍ ລາວກິນໜ້ອຍໆໜຶ່ງ ນີ້. ນີ້ພີ່ນ້ອງ ປາໂທ້ ຈອກບັກໃຫຍ່ນີ້ເດີ ກິນນຳກັນເດີພີ່ນ້ອງ. ໂອ້ຍ ສຳປະປິ ຫຼາຍແນວພີ່ນ້ອງ ປະສົມກັນ ມັນກໍເລີຍເປັນແຊບພີ່ນ້ອງ. ປາບ ອັນນັ້ນ ປາບໄຂ້ຫວັດ ໄຂ້ຫວັດ ໄຂ້ຫວັດໃຫຍ່ຫວັດນ້ອຍ ໃຊ້ໄດ້ອັນນີ້ພີ່ນ້ອງ. ເພາະວ່າໂຕຂີງນີ້ແຫຼະ ມັນສຳຄັນທີ່ສຸດ. ພີ່ນ້ອງເອີຍ ມີແຮງ. ມາກິນນຳກັນພີ່ນ້ອງ. ກິນກ່ອນອາຫານຍາມມື້ເຊົ້າ. ຕ້ອງອັນນັ້ນ ບົດແລ້ວກິນໂລດໄດ໋ພີ່ນ້ອງ. ນ້ຳອັນນີ້ ນ້ຳກິລົດນີ້ ເຮົາປະໄວ້ ຫິງແລ້ວໂຕເຊື້ອທີ່ວ່າມັນເປັນຢາມັນຢາກຕາຍ ເຮັດແລ້ວກິນໂລດ. ປະໄວ້ເຫິງບໍ່ໄດ້ ແຮມຄືນໝົດ ກະໄດ້ຢູ່ ແຕ່ວ່າມັນຫັ້ນບໍ່ຄ່ອຍອັນນັ້ນ ຢາກເປັນຢາປານໃດ ມັນຢາກຈືດ ພີ່ນ້ອງເອີຍ ເພາະວ່າມັນມີເຊື້ອຕົວໜຶ່ງຢູ່ໃນແຄຣອດນະ. ໂອເຄ ພີ່ນ້ອງ ຖ່າຍໃຫ້ເບິ່ງ ກິນໃຫ້ເບິ່ງອີກ. ເອົາ ບາຍເດີ ບາດນີ້ຊິບົດນ້ຳອັນນີ້ ພີ່ນ້ອງ ບໍ່ເຄີຍບົດຈັກເທື່ອເດ້ ບໍ່ເຄີຍເຮັດກິນຈັກເທື່ອ ເພາະວ່າເບິ່ງເຫັນໃນອັນນັ້ນ ຢູທູບ ພວກດັອກເຕີເພິ່ນເວົ້າ ກໍເລີຍຊິມາລອງເບິ່ງ. ເພິ່ນວ່າເອົາໂຕນີ້ປົນກັບຂີງວ່າຊັ້ນ ເພິ່ນວ່າມັນເປັນຢາວ່າຊັ້ນ ກໍເລີຍຊິມາລອງເບິ່ງ ເພາະວ່າມັນບໍ່ໄດ້ອຶດເດ້ພີ່ນ້ອງ. ມັນຕະຫຼາດ ເຮົາໄປຕະຫຼາດເຮົາກໍຊື້ມາ ມັນກໍບໍ່ໄດ້ແພງພີ່ນ້ອງເອີຍ. ຊິລອງເບິ່ງ ເພິ່ນວ່າບົດ ຊິບົດກິນໜ້ອຍໆໜຶ່ງດອກພີ່ນ້ອງ. ເພິ່ນວ່າບົດໃສ່ຂີງວ່າຊັ້ນ. ເດ້ ລອງເບິ່ງເດ້ພີ່ນ້ອງເອີຍ ບໍ່ລອງບໍ່ຮູ້ໄດ໋ພີ່ນ້ອງ. ສິບປາກເວົ້າບໍ່ທໍ່ຕາເຫັນໄດ໋ ເພິ່ນເວົ້າໄດ໋ ໂບລານເພິ່ນວ່າ ສິບຕາເຫັນບໍ່ທໍ່ມືຄຳໄດ໋. ເປັນແນວນັ້ນໄດ໋ ຕ້ອງທຣາຍເບິ່ງເບິດພີ່ນ້ອງເອີຍ. ເອົາ ສິບປາກເວົ້າບໍ່ທໍ່ຕາເຫັນ ສິບຕາເຫັນບໍ່ທໍ່ມືຄຳ ມັນຖືກເພິ່ນເວົ້າເບິດພີ່ນ້ອງ. ຕ້ອງຄ່ອຍເດີພີ່ນ້ອງ ອັນເພິ່ນນີ້ ມັນອັນນັ້ນໄດ໋ພີ່ນ້ອງເອີຍ ອັນນີ້ເປັນນ້ຳເດ້. ໂອ້ໂຫ ເປັນນ້ຳເດ້ພີ່ນ້ອງ ເພິ່ນນີ້. ໃຫ້ນ້ຳມັນອອກກ່ອນພີ່ນ້ອງ. ມັນຍາກໜ້ອຍໜຶ່ງເດ້ພີ່ນ້ອງເອີຍ ເພິ່ນນີ້ ຍາກກໍລອງເບິ່ງບົດ. ຍາກກໍບົດ. ຍາກກະບົດກິນພີ່ນ້ອງ. ນີ້ ແລ້ວແລ້ວພີ່ນ້ອງ. ຮຽບຮ້ອຍພີ່ນ້ອງ. ນີ້ຈົ່ງໄວ້ພີ່ນ້ອງ ຈົ່ງໄວ້ມື້ໃໝ່ພີ່ນ້ອງ. ນີ້ ໂອເຄເດີ ບາຍເດີ. ແລະເດ້ ນ້ຳມັນກະໄດ້. ໂຊກດີ ໂຊກດີ ບາຍ.